ຄັນຕອນແລງນີ້ຈັກໜ້ອຍກະ ຄັນນ້າສາວນອນນຳກະດີ. ສາວກົງມີ ຊວນສາວກົງມີຕິມານອນນຳລາວ. ນອນຢູ່ເຮືອນຫຼັງນັ້ນກະໃຫ້ພໍ່ກັບແມ່ແຫຼະ ພໍ່ກັບແມ່ລາວ ພໍ່ຕູ້ແມ່ຕູ້ແຫຼະ. ນອນຢູ່ພີ້ກະໄດ້. ພໍ່ກັບແມ່ເຈົ້າເປັນຈັ່ງໃດຄືບໍ່ມານອນຢູ່ນີ້? ມາພີ່ນ້ອງເອີຍເນາະ ຫຼັງຈາກທີ່ເມື່ອວານນີ້ຂຶ້ນບ້ານໃໝ່ໃສ່ຫຍ້າເຕັມນ້ອງລຽງເພິ່ນ ພີ່ນ້ອງເອີຍເນາະ ທາງເຈົ້າຂອງເຕັນເພິ່ນກໍຍັງບໍ່ໄດ້ມາເກັບໄດ໋ ພີ່ນ້ອງເອີຍເນາະ ຫຼືວ່າຕອນແລງໆພຸ້ນບໍເພິ່ນມາເນາະ. ເອົາ ກ່ອນອື່ນກໍສະບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະກໍຕ່າງປະເທດ ພີ່ນ້ອງເອີຍເນາະ. ທາງເຈົ້າຂອງເຮືອນເພິ່ນຢູ່ຢູ່ບໍ່ເນາະ? ຄືງຽບເຫງົາແທ້ອັນນີ້ເນາະ. ອໍ ເພິ່ນທຳຄວາມສະອາດເກັບມ້ຽນໄດ້ໄດ໋ພີ່ນ້ອງເອີຍເນາະ ແຖວນີ້ເກັບມ້ຽນເບິດແລ້ວເນາະ. ເອົາເນາະ ສົງໄສຢູ່ຢູ່ດອກເນາະ ເຫັນເກີບຢູ່ເນາະ ມ້ຽນເຮືອນມ້ຽນຊານບໍ່ ຫຼືແນວໃດ? ນ້ອງລຽງຢູ່ຢູ່ບໍ່? ຮັລໂຫຼ ຢູ່ຢູ່ເນາະ ໄປພີ່ນ້ອງເອີຍເນາະ. ມາພີ່ນ້ອງເອີຍເນາະ ສະບາຍດີ ສະບາຍດີເດີນ້ອງລຽງ ພີ່ນ້ອງເອີຍເນາະ. ອໍ ຄືຊິປັດແລ້ວປັດອີກເນາະ ເຮືອນນີ້ເນາະ. ຂໍອະນຸຍາດແດ່ເນາະ ຢ່າບອກໄດ້ວ່າເມື່ອຄືນນີ້ເຈົ້ານອນຜູ້ດຽວເຈົ້າ. ຮະ? ເອົ້າ ຢູ່ນີ້ຄືບໍ່ເຫັນມີເສື້ອມີຫຍັງ? ພໍ່ກັບແມ່ເຈົ້າຍັງບໍ່ໄດ້ຍ້າຍມາບໍ່? ເອົ້າ ເຈົ້ານອນຜູ້ດຽວ ເຈົ້າຝັນດີບໍ່ລະ? ບໍ່ໄດ້ຝັນ. ນອນຫຼັບສະໜິດເລີຍບໍ່? ອໍ ຝັນແຕ່ມັນລືມແລ້ວເດ້. ຝັນແຕ່ມັນລືມ. ໂດຍ. ຄິດວ່າຊິໄດ້ເລກເດັດນຳນ້ອງລຽງເພິ່ນ ພີ່ນ້ອງເອີຍເນາະ. ບໍ່ຝັນຊ້ຳຕິລຽງ? ບໍ່ໄດ້ຝັນ. ເນາະ ເອົາແຫຼະ ຟັງເບິ່ງຊະ ມື້ແລງນີ້ຈະວ່າຊິໄດ້ເລກເດັດບໍ່ຈັກ ພີ່ນ້ອງເອີຍເນາະ. ແຕ່ວ່າເຈົ້ານອນຫຼັບສະໜິດເລີຍບໍ່? ເຈົ້າບໍ່ໄດ້ຮູ້ເມື່ອຫຍັງເລີຍບໍ່? ບໍ່ຮູ້. ແຕ່ເຊົ້ານີ້ລຸງເຮີມປຸກ ຂ້ອຍວ່າຄັນຂ້ອຍນອນນະ ຂ້ອຍນອນຈະນອນອັນນັ້ນເລີຍ. ລຸງເຮີມກໍມາປຸກ. ໂດຍ. ກໍນອນຈົນບໍ່ຢາກຕື່ນ. ເປັນໃດນອນ ຄວາມຮູ້ສຶກນອນເຮືອນເຈົ້າຂອງຄືນແລກ ແບບວ່າຄວາມຮູ້ສຶກເປັນແບບໃດ? ແບບມ່ວນບໍ່? ແຕ່ເກົ່າມີແຕ່ໄປນອນເຮືອນໃຜ? ຈະໄປນອນເຮືອນດອກແຄເນາະ. ເຮືອນໃຈດີ ແລະເຮືອນໃຈດີ ເຮືອນແຕງຈິງຍັງບໍ່ເຄີຍເນາະ. ເທື່ອດຽວ. ເຄີຍບໍ່? ເຄີຍນອນຊ່ວງຕອນໃດ? ຊ່ວງເດືອນອັນກ່ອນໆບໍ່ ຫຼືເດືອນ ຊ່ວງລາວເຮັດເຮືອນແລ້ວແລກໆບໍ່ ຫຼືແນວໃດ? ບໍ່ ລາວດົນໆໜ້ອຍໜຶ່ງ. ຈົນ ເຄີຍຢູ່ເນາະ. ຊຸມເຈົ້າໄປນອນກັນແບບໃດ? ຄືເຫັນແບບດາວອນກໍເຂົ້າໄປນອນນຳກັນກັບແຕງຈິງ. ນອນ ນອນເນາະ ນອນລຽງກັນເລີຍ. ດາວອນບໍ່ໄດ້ນອນເດ້ ອັນຢູ່ຫ້ອງພໍ່ຫ້ອງແມ່ນະ ຄືວ່າຊິມານອນນຳ ຄືຊິມານອນນຳເອື້ອຍພີ້ເນາະ ເພາະວ່ານັບມື້ນັບໃຫຍ່ເດ້ ເພິ່ນຜູ້ນີ້ກໍ ຄົນລະຂ້າງມານອນຝັ່ງ ແຕ່ ຄົນລະແຈບໍ່? ແຕ່ສົມມຸດວ່າໂຕນີ້ແຈດາວອນ ໂຕນີ້ແຈແຕງຈິງ. ທີ່ຈິງນະຕ້ອງມີສາມຫ້ອງນອນເນາະ ເພາະວ່າເພິ່ນ ນ້ອງດາວອນນີ້ເພິ່ນໃຫຍ່ເປັນບ່າວແລ້ວ ບາງທີເພິ່ນຢາກອາຍພໍ່ແມ່ ເພິ່ນບໍ່ນອນ ມີແຕ່ນ້ອງສອງຄົນນັ້ນແຫຼະນອນເນາະ ນອນນຳແມ່ເພິ່ນນະ. ແຕ່ວ່າກັບເຮືອນເພິ່ນກໍຊິເປັນຄອບຄົວໃຫຍ່ແດ່ແຫຼະພີ່ນ້ອງ ເຮືອນແຕງຈິງກໍໄດ້ເນາະ ມີລູກຢູ່ສີ່ຄົນເນາະ ລວມກັນກໍຫົກຄົນພຸ້ນແຫຼະ ເຖິງພໍ່ເຖິງແມ່ນະ. ນ້ອງລຽງໄປນອນອີກກໍ ໂອ້ຍ ເຈັດຄົນພໍດີ ແໜ້ນກັນພໍດີເລີຍພີ່ນ້ອງເອີຍເນາະ. ອັນນີ້ສະບາຍບັດນີ້ເນາະ ເຮືອນໂຕເອງ. ເມື່ອຄືນນີ້ ເຈົ້ານອນຜູ້ດຽວແທ້ບໍ່? ທີ່ຈິງນະ ລາວນອນເບິ່ງໂທລະສັບຊື່ ແລ້ວກໍເມືອນອນຢູ່ເຮືອນລາວ. ຈັກໂມງທີ່ຈິງລາວເມືອ? ບໍ່ຮູ້ ທີ່ຈິງເມືອນະ ປະຕູນະເປີດໄວ້ປະແບບນີ້. ເປີດປະຕູແບບນີ້ເລີຍ? ເຈົ້ານອນຫຼັບປະລາວ? ຂ້ອຍນອນ ແລ້ວຂ້ອຍບອກວ່າຂ້ອຍຊິນອນ ຂ້ອຍນອນກ່ອນເດີ ແລ້ວລາວນັ່ງຫຼິ້ນໂທລະສັບນີ້ຢູ່ບ່ອນນີ້ ແລ້ວກໍລາວເຂົ້ານອນ ເຂົ້າໜຶ່ງ ແລ້ວລາວກໍເມືອ. ລາວວ່າລາວນອນບໍ່ຫຼັບ. ບໍ່ໄດ້ກາບທີ່ນອນບໍ່? ນອນຄືນແລກ ບໍ່ໄດ້ບອກອັນເຈົ້າຖິ່ນເຈົ້າຖານບໍ່? ບໍ່. ລູກຫຼານ ນອນເລີຍ. ຂຶ້ນບ້ານໃໝ່ໃສ່ຫຍ້າເຕັມ. ຂ້ອຍເບິ່ງໂທລະສັບ ແລ້ວໂທລະສັບຂ້ອຍຕົກໃສ່ໜ້າຂ້ອຍ ແລ້ວກໍນອນເລີຍ. ເອີ ເມື່ອຍແຮງບໍ່? ກໍບໍ່ຮູ້ກັນ ມັນຕົກຊີ້ນະ ແຕ່ບາງທີຂ້ອຍນອນນະ ຂ້ອຍປິດໂທລະສັບ ແຕ່ນີ້ຂ້ອຍປິດ. ນອນຈົນລືມຕື່ນຍາມເຊົ້າ ພີ່ນ້ອງເອີຍເນາະ. ນອນມ່ວນວ່າຊັ້ນເນາະ. ດີແລ້ວບໍ່ໄດ້ຝັນຫຍັງນະເນາະ ແບບວ່ານອນແບບ ຄືແບບສ່ຳອີ່ຫຍັງພີ່ນ້ອງເອີຍ ຈັກຊິປຽບທຽບແບບໃດ ແບບລາວບໍ່ໄດ້ຝັນຫັ້ນນະ ບໍ່ໄດ້ຝັນອີ່ຫຍັງເລີຍ ນອນແບບຫຼັບສະບາຍເນາະ. ຄັນຕອນແລງນີ້ຈັກໜ້ອຍກະ ຄັນນ້າສາວນອນນຳກະດີ. ສາວກົງມີ ຊວນສາວກົງມີຕິມານອນນຳລາວ. ອັນນອນຢູ່ເຮືອນຫຼັງນັ້ນກໍໃຫ້ພໍ່ກັບແມ່ແຫຼະ ພໍ່ກັບແມ່ລາວ ພໍ່ຕູ້ແມ່ຕູ້ແຫຼະ. ນອນຢູ່ພີ້ກໍໄດ້. ພໍ່ກັບແມ່ເຈົ້າເປັນຈັ່ງໃດຄືບໍ່ມານອນຢູ່ນີ້? ກໍບໍ່ຮູ້ຄືກັນ ເຂົາຍັງໄປໂຮງງານເດ້. ບາງທີເຂົາກໍມາ ບາງທີ. ເອີ ເອົາ ກໍໃຫ້ແມ່ເຈົ້າເດ້ມານອນເປັນໝູ່ຢູ່ນີ້ ຢູ່ຫ້ອງລາວນີ້. ນອນຢູ່ໂຮງງານ. ບໍ່ຢາກຍ້າຍມາອີກຕິ? ບໍ່ຮູ້ກະ. ເອີ ກໍແປກເດ້ພີ່ນ້ອງເອີຍເນາະ. ຊຸມເພິ່ນບໍ່ມານອນເດ້ພີ່ນ້ອງເອີຍ. ນ້ອງລ້ຽງນອນຜູ້ດຽວພີ່ນ້ອງເອີຍ ນອນກໍບໍ່ຢ້ານດອກ ນອນຜູ້ດຽວກໍໄດ້ເນາະ. ຄັນມັນມີໄຟກໍບໍ່ຢ້ານ ແຕ່ວ່າມັນບໍ່ມີຮອດໄຟເດ້ນອນນະ. ມັນມືດ. ມັນມືດເລີຍບໍ່? ແມ່ນ ເຮືອນນີ້ຈົນບໍ່ເຫັນເລີຍນະ. ອ້າວ ແນມໄປຢູ່ພຸ້ນນະ ບໍ່ເຫັນຮອດເຮືອນເດ້. ມືດຄັກປານຫຍັງຕິ? ແມ່ນ. ເອີ ມືດກໍຄືຢູ່ເນາະ ມັນຫ່າງຈາກເຮືອນເຈົ້າກົງມີ ເອົາ ເຮືອນພໍ່ຕູ້ເຈົ້າກໍໄກຢູ່ເດ້ເນາະ. ໂດຍ. ໂອ້ ເຮືອນພໍ່ຕູ້ເຈົ້າມີຢູ່ແສງສະຫວ່າງນະ ແຕ່ວ່າເຮືອນນ້ອງເພິ່ນຢູ່ພີ້ ຢູ່ເທິງພູພີ້ ແນມໄປທາງນັ້ນກໍມືດຄັກ. ສົມມຸດວ່າເປີດປະຕູອອກມານີ້ ບໍ່ກ້າແນມໄປແລ້ວເນາະ ແຖວນັ້ນເນາະ. ບໍ່ກ້າແລ້ວ ແຖວ ບ່ອນນັ້ນປ່າເດ້. ມັນເປັນປ່າມັນບໍ່ໄດ້ເດ້ພີ່ນ້ອງ. ແຕ່ກີ້ແຕ່ກ່ອນຄັນວ່າເຂົາເຈົ້າບໍ່ເຮັດສວນມັນ ມັນແຮ່ງຊິມືດກວ່ານີ້ນະບ່າວອະເນາະ. ແມ່ນ ຝັ່ງນີ້ນະມັນມີແຕ່ອັນນັ້ນ ມີແຕ່ຫຍັງ ໄລ່ອັນຫຍັງ ໄລ່ ບໍ່ຮູ້ຄືກັນ ອີ່ຫຍັງບໍ່ຮູ້ ເຂົາຖາງ ກໍໜໍ່ໄມ້ກໍໜ້າຊິຫຼາຍແລ້ວຫວາ ແຕ່ກີ້ແຕ່ກ່ອນນະ. ຫຼາຍ. ຮະ ເບິ່ງນີ້ຢູ່ໝ່ອງນີ້ ໝ່ອງປ່າກ້ວຍນີ້ ຍັງບັກຫຼາຍໆໜຶ່ງກໍໜໍ່ໄມ້. ຢ້ານມັນເປັນຄືແບບນັ້ນນະ ຫັ້ນເດ້. ແມ່ນ ປ່າແບບ ແມ່ນບໍ່? ແມ່ນ. ປ່າແບບວ່າອັນນັ້ນນະ ສູງໆນັ້ນນະ ນະ ແບບນັ້ນນະ. ໂດຍ ພີ່ນ້ອງເອີຍເນາະ. ບາງທີມັນກໍມີນ້ອຍໆແດ່ ຫຍ້າຫຼາຍ. ບັດນີ້ເຂົາເຈົ້າບຸກເບີກສວນມັນ ມັນກໍໄຄແດ່ ມັນເຫັນມັນແບບ ເຂົາອັນນັ້ນ ເຂົາເອົາລົດຈົກຈົກເດ້ ແຕ່ກ່ອນນະ. ຈົກຫຍັງ? ຈົກດິນນີ້ນະ. ຈົກດິນໃຫ້ມັນພຽງບໍ່? ແມ່ນ ເຂົາໄມ້ແບບນັ້ນເດ້ ມັນເປັນປ່າໄມ້ແບບນັ້ນເດ້. ເອີ ໄອ້ຟາກນັ້ນ ຟາກເຮືອນເຕັງຈິງນະ. ແຕ່ກ່ອນ ເຂົາເຈົ້າຖົມບໍ່? ເຂົາເຈົ້າຖົມດິນບໍ່? ແມ່ນ ແຕ່ກ່ອນນະ ມັນສູງສ່ຳອັນນັ້ນ. ສູງສ່ຳຟາກນີ້ບໍ່ ຫຼືວ່າຕ່ຳກວ່າ? ມັນສູງໆໜ້ອຍໜຶ່ງນະ. ພຽງມາເລີຍ. ສ່ຳລົດບ່າວວຸ່ນຫັ້ນມັນສູງນະ ສ່ຳລົດບ່າວວຸ່ນຫັ້ນ. ວ່າ ເອີ ມັນພຽງມາເລີຍແຖວນັ້ນ ແນວນີ້ເນາະ. ເຂົາເອົາລົດຈົກເດ້. ເອີ ເຂົາເຈົ້າປັບເນາະ. ແລ້ວເຮົາກໍອັນນັ້ນ ເຮົາຂຸດອັນນັ້ນ ອີ່ຫຍັງບໍ່ຮູ້. ຂຸດຫຍັງ ຂຸດຫຍັງ? ເອີ ພຽງມາເລີຍພີ່ນ້ອງເນາະ ພຽງມາເລີຍບາດນີ້ເນາະ. ລູກປືນ ເຮົາຂຸດອັນລູກປືນ. ມີລູກປືນຫຼາຍບໍ່ແຖວນັ້ນ? ຫຼາຍຕອນນັ້ນນະ. ພໍ່ຂ້ອຍຈົນດິນຖົມ ຕອນນັ້ນນະ ເຮົາຂຸດຫຼາຍນະ. ດິນຖົມພໍ່ເຈົ້າ? ເຮັດແບບໃດ? ພຽງທີ່ດິນຖົມ ເຮົາຂຸດເດ້ ເຮົາຂຸດເລິກເດ້. ລູກໃຫຍ່ສ່ຳຄົນນີ້ບໍ່? ບໍ່. ລູກປືນນະ ສ່ຳນິ້ວກ້ອຍນີ້ບໍ່? ຫຼາຍໆ ມັນຫຼາຍໆເດ້. ເອີ ຄືເຮືອນເຊົ່າ ອັນນັ້ນ ນ້ອງປານ້ອງຫຍັງຫັ້ນແຫຼະພີ່ນ້ອງ ບ່ອນເພິ່ນປຸກເຮືອນນີ້ ຄືເຮືອນນ້ອງລ້ຽງນີ້ແຫຼະ. ບັດຫຼັງຈາກທີ່ເພິ່ນພາກັນເຄິງຫັ້ນນະ ເຄິງແບບວ່າໃຫ້ມັນພຽງຫັ້ນນະ ເຂົາເຈົ້າຂຸດໆໆ ແລ້ວມື້ນັ້ນນະບ່າວໄປຂຸດ ຂຸດຢູ່ເຮືອນສາວປາແຫຼະ ອັນຈົກນີ້ແຫຼະ ເອົາຈົກນີ້ຂຸດລົງແບບຕ່ຳລົງບາດດຽວກໍຖືກລູກປືນຄືເຈົ້າເວົ້ານີ້ແຫຼະ. ລູກປືນນີ້ປະມານສ່ຳນິ້ວກ້ອຍນີ້ ປໍ ອັນຄິດວ່າ ແລກໆຄິດວ່າມັນຖືກເຫຼັກລະລ້າ ສັບລົງໄປ ຕຶບລົງໄປ ບັດດັງແກັກ ລາຄາແພງເດ້. ໄປເບິ່ງລະວ່າ ປາໂຕ້ ລູກປືນ ເອົາໄປຂາຍກໍໄດ້ເງິນຫຼາຍຕິເນາະ. ໂດຍ ອັນມັນເປັນແບບວ່າ ມັນແພງເດ້ ອັນນ່າ ອີຫຍັງ ກະບອກມັນຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າລູກຂ້າງໃນມັນນະ ມັນກະເຈົ້າຍິງເບິດແລ້ວເນາະ ມີແຕ່ໂຕອັນນັ້ນມັນພີ່ນ້ອງເອີຍເນາະ. ລູກທີ່ວ່າມັນ ສົງໄສລູກປືນອີ່ຫຍັງພີ່ນ້ອງ M16 ບໍ ໃຫຍ່ໆ ຫຼືວ່າແມ່ນບໍ່ M16 ໃຫຍ່ເດ້ນະຮະເນາະ ລຽງ. ໂດຍ ສ່ຳນິ້ວກ້ອຍນີ້ ກີ້ພີ່ນ້ອງເອີຍເນາະ ຄືຊິຫຼາຍແຮງແທ້ນີ້ເນາະ. ໂດຍ ອໍ ເພື່ອເຂົາເຈົ້າຊິໄດ້ສ່ຳນີ້ ເຂົາເຈົ້າເບິດເງິນເປັນເທົ່າໃດພຸ້ນບໍ່ນີ້ນະ? ຮະ? ເຂົາເຈົ້າຖົມອັນນີ້ນະ ໝ່ອງລົດປະບຸນຈອດນີ້ ຫຼາຍ. ແຕ່ກ່ອນ ຄືຊິບໍ່ພຽງເນາະ ຄືຊິບໍ່ພຽງເນາະ. ໂດຍ ແຕ່ກ່ອນນະສວນໝາກມ່ວງຫຼາຍໆ ນີ້ໃດ ສວນໝາກມ່ວງ ແມ່ນ ສວນໝາກມ່ວງຫຍັງ ມ່ວງກະຊອບບໍ? ໝາກມ່ວງຫຼາຍ ໝາກມ່ວງນະ ໝາກມ່ວງຫຼາຍຊະນິດນະ ໝາກມ່ວງຫວານ ໝາກມ່ວງຫຼາຍ. ເອົ້າ ໃຜເປັນຄົນປູກ? ເຈົ້າຂອງນະ ມັນຕາຍແລ້ວເດ້ ລາວຂາຍແລ້ວ. ແຕ່ກ່ອນນະດິນເຮົາ ລາວ ເຮົາຂາຍແຕ່ປີກາຍນັ້ນ ເຈົ້າຂອງລະ ລາວຕາຍແລ້ວ ເຂົາກໍເຝົ້າໝ່ອງນັ້ນ ເຈົ້າຂອງນະ ເຈົ້າຂອງດິນນະ. ເຈົ້າຂອງດິນເສຍ ແລ້ວເຂົາເຈົ້າກໍຊື້ຕໍ່. ແມ່ນ ເຂົາຊື້ຕໍ່ ແລ້ວເຂົາກໍເຮັດ ແລ້ວເຂົາເຈົ້າກໍຖົມບັດນີ້. ແມ່ນ ຖົມໃຫ້ມັນອັນນີ້ເນາະ ໃຫ້ມັນພຽງເນາະ. ຫຍ້າຄາກໍຫຼາຍອີ່ຫຼີເນາະ ພໍຈິງທາງນະ. ບໍ່ ຫຍ້າຄານີ້ພີ່ນ້ອງເອີຍ ແບບຖ້າໃຜມັກແບບວ່າເຮັດເຮືອນນະ ເຮືອນແບບວ່າມຸງດ້ວຍຫຍ້າຄາຄັກເດ້ນີ້. ແຕ່ກ່ອນນະເຮືອນເຮົາກໍຫຍ້າຄານີ້ເນາະ. ກ່ຽວນັ້ນນີ້ບໍ່? ແມ່ນ ເຮົາກ່ຽວຂຶ້ນຢູ່ເທິງ. ຄັກເລີຍເດ້ພີ່ນ້ອງ ນີ້ປູກນີ້ກັນແບບອັນນັ້ນໄດ້ເດ້ນ້ອງລຽງ. ເຮົາຂາຍ ນີ້ເນາະ ນີ້ກັນອັນນີ້ໄດ້ນີ້ ກັນມັນເຈື່ອນໄດ້ເດ້. ອັນນີ້ມາປູກນະ. ບໍ່ ເຮົາເຮັດອັນນັ້ນ. ເຮັດຫຍັງ? ເຮັດຕູບ. ອໍ ເຮັດຕູບກໍຄັກຄືກັນ. ເຮັດຕູບເຮົາກ່ຽວມ້ຽນ ກ່ຽວມ້ຽນແລ້ວເຮົາກໍເຮັດກະຕ໊ອບ ບາດນີ້ເຮັດກະຕ໊ອບແລ້ວເຮົາກໍມຸງ ມັນຈັ່ງບໍ່ຮ້ອນ. ໃຫ້ມັນແຫ້ງກ່ອນບໍ? ເອີ ໃຫ້ມັນແຫ້ງກ່ອນ ຕາກໃຫ້ມັນແຫ້ງເດ້ ບາດແລ້ວເຮົາກໍເອົາມາໄພບາດນີ້. ໄພເປັນຢູ່ລະຫວາ? ແຕ່ກ່ອນນະເປັນ ແຕ່ດຽວນີ້ເຮົາບໍ່ເປັນແລ້ວ. ເອົາ ເຈົ້າເຄີຍໄພບໍ? ເອີ ສະແດງວ່າກໍເກັ່ງຢູ່ຊະ. ນີ້ກ່ຽວ ກ່ຽວແລ້ວກໍເຮົາກໍອັນນັ້ນບາດນີ້ ກ່ຽວເຮົາແບກບັກຫຼາຍໜຶ່ງ. ວ່າພໍ່ນ້ອງຈິງໆວ່ານະ ທາງຢູ່ຫັ້ນ ເພິ່ນດູແລໃຫ້ເຂົາເຈົ້າບໍ່? ແມ່ນ ແບບວ່າລາວລຸງເຂີຍເດ້. ອັນລາວກໍຫາ ບາງທີເຂົາກໍໃຫ້ເງິນ 5-6 ແສນ ເບິ່ງແຍງໃຫ້ເຂົາເຈົ້າເນາະ. ໂດຍ. ເອີ ເດ້ ເພິ່ນ ພີ່ນ້ອງ ເພິ່ນທາງໃຫ້ເຂົາເຈົ້າຢູ່ ອັນນະ ພໍຈິງໆນະ ນະ ທາງໃຫ້ເຂົາເຈົ້າ ແບບວ່າເປັນຄົນລາວຫຼືຄົນຫວຽດ ຢູ່ນີ້ທີ່ເພິ່ນຊື່ ເຂົາຮູ້ຢູ່. ຄົນລາວ ຢູ່ບ້ານ ຢູ່ຊາຍແດນເດ້. ເອີ ຄົນມີເງິນຫຼາຍເນາະ. ແສງ ຊື່ລາວ ຊື່ ປ້າ ແສງ ໂທ້ ພີ່ນ້ອງເອີຍ ລາວລວຍ ຖືວ່າໃຫຍ່ກວ້າງ ພີ່ນ້ອງ. ສົມມຸດວ່າເຮັດໂຮງງານເຮັດໄດ້ເລີຍນີ້ ແຖວນີ້ເນາະ. ມັນ ເພາະວ່າມັນຢູ່ໃກ້ໆ ໃກ້ຊິຮອດຫວຽດແລ້ວໃດ໋ ພີ່ນ້ອງເອີຍ. ມີຫຼາຍຄົນຢູ່ຖາມເຊົ່າ ແຕ່ລາວບໍ່ໃຫ້ເຊົ່າ. ຄັນປູກມັນ ຄ່າປູກມັນນີ້ນະ ລາວໄດ້ 10 ລ້ານ. ປູກມັນບໍ່ ໂອ້ຍ ປູກມັນບໍ່ປານໃດ ບໍ່ງາມ ປູກມັນ ປີລະ 10 ລ້ານ. ປູກ ເຂົາເຈົ້າຢາກເຊົ່າປູກມັນບໍ່? ວ່າຄັນລາວວ່າຄັນໃຜຢາກເຊົ່າປູກມັນໄດ້ 10 ປີລະ 10 ລ້ານລາວ. ເອີ ເຊົ່າເຮັດຢ່າງອື່ນກໍໄດ້ຄືກັນເນາະ. ໂດຍ ແຕ່ລາວ ຄືຟາກນັ້ນເຂົາເຈົ້າເຮັດໂຮງງານອັນ ອີຫຍັງ ໝ່ອງຢາງໂບງບໍ? ໂດຍ. ໝ່ອງໂຮງງານເກົ່າທີ່ວ່າພໍ່ເຈົ້າເຜົານະ. ໂຮງງານ ນີ້ຫຍັບລົງໄປນີ້ນະ ໂຮງງານຢາງໂບງ. ເອີ ພີ່ນ້ອງເນາະ ແບບວ່າເຂົາເຈົ້າເລີ່ມມີໂຮງງານຫຼາຍແຖວນີ້ ຂຶ້ນໄປນີ້ກະໂຮງງານຊິຕິດໆໆໄປເລີຍໄດ໋ພີ່ນ້ອງເອີຍ. ວ່າຊິເປັນໂຮງງານອັນເຜົາຢາງບໍ ໂຮງງານແຍກຂະຫຍະບໍ ຂະຫຍະກໍມີໄດ໋ພີ່ນ້ອງເອີຍເນາະ. ຫຍັບຂຶ້ນໄປພຸ້ນນະຫຼາຍໄດ໋. ແບບວ່າ ນີ້ ໂຮງງານຮັບມັນນີ້ ມັນສຳປະຫຼັງນີ້ ກໍຫຼາຍຄືກັນນີ້ ແຖວບ້ານໜອງຫົວນີ້ ແບບເຂົາເຈົ້າຊິຮັບຫຼາຍນີ້ ຫຍັບລົງໄປແຖວບ້ານແກ້ງທອງນະ. ເນາະ. ແຕ່ຂຶ້ນໄປນີ້ບໍ່ຮູ້ວ່າຊິມີໝ່ອງໃດແດ່ນີ້ນະ ຫຼືວ່າເຂົາເຈົ້າເອົາເຂົ້າຫວຽດເລີຍນີ້ເນາະ ມັນເນາະ. ໂດຍ. ພີ່ນ້ອງ ແຕ່ເຂົາຂາຍແຖວນີ້ ແຕ່ຄົນຢູ່ຫວຽດນະເອົາເຂົ້າພຸ້ນ ບາງທີຢູ່ເຊໂປນພຸ້ນ. ມັນກະ ຢູ່ຫວຽດກໍມີ ໝ່ອງໃດໃກ້ເຂົາເຈົ້າກໍໄປໝ່ອງຫັ້ນເນາະ. ໂດຍ ຄືຄົນຂາຍນີ້ແຫຼະພີ່ນ້ອງເອີຍ ຄັນວ່າໝ່ອງໃດໄດ້ລາຄາດີກໍເອົາໄປໝ່ອງຫັ້ນ. ສົມມຸດວ່າເອົາເຂົ້າໂຮງງານເລີຍນີ້ ບໍ່ຮູ້ວ່າຕັນໜຶ່ງເທົ່າໃດເຂົາເຈົ້າຮັບຊື້ຫັ້ນນະ. ແຕ່ແບບສ່ວນໃຫຍ່ເຂົາເຈົ້າຊິເອົາໄປຂາຍໝ່ອງເຂົາເຈົ້າຮັບຊື້ຫັ້ນນະ ແບບກິໂລລະ 1000 ປາຍ 2000. ປີນີ້ກິໂລລະ 1700 ບໍ່ ຮອດບໍ່ 1700 ມັນ. ແຕ່ກ່ອນນະ ຕອນທີ່ເຮົາຂາຍນະ ໂລລະ 100 ບໍ່ 800 ບໍ່ ປະມານນັ້ນແຫຼະ. ມັນດິບໄດ໋ ແມ່ນລະວ່າມັນດິບ. ແມ່ນ ມັນແບບນີ້ແຫຼະເຮົາ ມັນລົງເດ້. ຖືກຢູ່ ໂອ້ ຖືກແຮງ ໂລລະ 700-800 ນະ 700-800 ກີບເດ້ພີ່ນ້ອງ. ຕອນນັ້ນນະ ຕອນທີ່ເຮົາກຳລັງຊິເຮັດນະ ເຂົາວ່າແພງ ບັດແພງເຮົາເຮັດແລ້ວມັນກໍລົງ. ເຂົາຂາຍນະ ເຂົາໄດ້ເງິນຫຼາຍ. ແມ່ນ ເລື່ອງຂອງເລື່ອງກໍຄົນເຮັດຫຼາຍບາດນີ້ ແລກໆຄົນຍັງບໍ່ເຮັດຫຼາຍເດ້ ເຂົາເຈົ້າກໍໃຫ້ ໄດ້ 20 ປາຍລ້ານ. ເຂົາເຈົ້າກໍໃຫ້ລາຄາສູງແດ່ ບາດນີ້ຄົນຫັນມາເຮັດຫຼາຍ ເຂົາເຈົ້າກໍ ລາຄາຖືກ. ແມ່ນ ລາຄາຖືກ ນີ້ຄືກ້ວຍຄືກັນນີ້. ອ້າວ ກ້ວຍຊາວກອງມີນີ້ ຫວີໜຶ່ງເທົ່າໃດ? ເອົາ ເຂົາເຈົ້າຂາຍແບບໃດ? ເອົາ ອັນແບບເຄືອໜຶ່ງນີ້ ເອົາ ເຄືອໜຶ່ງເຂົາເຈົ້າຂາຍເປັນໂລບໍ່? ໂລລະ 1000 ກີບ ຫຼື 2000 ຮອດບໍ່ ໂລລະ 2000? ແຕ່ເຮົາຂາຍອັນນັ້ນ ບ່ອນຢູ່ເຄືອນະ ເຮົາຂາຍເປັນເຄືອ ເຮົາປະໄວ້ບ່ອນຕູບນະ 30 ໄດ້ເຄືອໜຶ່ງລະ 30 50 ບາງທີນະ. ແລ້ວແຕ່ເຄືອ ເຄືອໃຫຍ່ເຄືອນ້ອຍ. ແມ່ນ. ຖ້າເຄືອນ້ອຍກໍປະມານ 20 ບໍ່? 20 30 ປະມານນັ້ນ. ຖືກອີ່ຫຼີພີ່ນ້ອງ ກ້ວຍເນາະ ແບບເຫັນບໍ່ ຊ່ວງທີ່ວ່າເພິ່ນຂາຍບໍ່ອອກນະ ກໍສຸກເຕັມຢູ່ຈົນຖິ້ມເບິດພີ່ນ້ອງເອີຍເນາະ. ກໍຕ້ອງເຮັດອັນ ຊ່ວງນັ້ນນະ ກ້ວຍໂລ 8000. ຊ່ວງຕຸດຈີນບໍ່? ແມ່ນ. ຕຸດຈີນມັນຢາກແພງຢູ່ເນາະ ບ່າວວ່າມັນກໍຊິໄດ້ລາຄາຢູ່. ຄັນວ່າຍາມແບບນີ້ນະ ກ້ວຍນີ້ແທບຊິບໍ່ມີຄົນຊື້ເລີຍ ຄິດວ່າເນາະ. ນອກຈາກເຂົາເຈົ້າຊິແບບ ເຂົາເຈົ້າໄປເຮັດກ້ວຍຫຍັງ ອັນກ້ວຍທອດນະ ຂະໜົມຫັ້ນນະພີ່ນ້ອງເອີຍ. ເຂົາເຈົ້າຮັບຊື້ໄປສົ່ງໂຮງງານເລີຍນະ ໄດ້ແບບນັ້ນນະ. ຄືແບບຄຸມື້ນີ້ເອົາມາຂາຍຢູ່ບໍ່ ຢູ່ໃນນີ້ ຄືບໍ່ຄ່ອຍເຫັນປານໃດ? ບໍ່ມີ. ບໍ່ມີນະເນາະ. ມັນກໍມີຢູ່ ແຕ່ ຢູ່ໃນອັນນັ້ນມັນບໍ່ມີບໍ່ ຄືບໍ່ໄດ້ເອົາອອກມາຂາຍ? ກໍບໍ່ຮູ້. ໃນສວນນະໃດ? ເຂົາຂາຍມື້ນັ້ນນະ ເຂົາຂາຍເປັນໂລເລີຍ. ຂາຍເປັນໂລເນາະ. ໂດຍ ຊ່ວງນີ້ບໍ່ມີໃຜຊື້ແລ້ວ ເຂົາຂາຍຢູ່ໃນນີ້. ອັນເຕັນເຂົາເຈົ້າມາກູ້ຕອນຈັກໂມງຊະນ້ອງ? ບໍ່ຮູ້ຄືກັນ. ເງິນກໍຝາກໄວ້ໃຫ້ເພິ່ນແຫຼະພີ່ນ້ອງ ເງິນອັນຈ່າຍຄ່າເຕັນນະ ຝາກໄວ້ນຳພໍ່ນ້ອງລ້ຽງເພິ່ນແຫຼະເນາະ. ໜ້າຈະຊ່ວງ ຍາມໜ້າຊິແລງໆແຫຼະນະ ບ່າວຄິດວ່າເນາະ. ເມື່ອວານນີ້ກໍຖືວ່າຜ່ານພົ້ນໄປດ້ວຍດີພີ່ນ້ອງເນາະ. ບັນຍາກາດແບບນີ້ແຫຼະ ອົບອຸ່ນພີ່ນ້ອງເນາະ. ຄົນມາເມື່ອວານນີ້ບໍ່ຮູ້ວ່າມາແຕ່ໃສແດ່ ເມື່ອວານ ແຕ່ວ່າຢູ່ແຖວອັນບ້ານໃກ້ຄຽງນີ້ແຫຼະເນາະ ບ້ານກະດັບບໍ່ ບ້ານກະດັບໃນບໍ່? ໂດຍ ບ້ານກະດັບ ແລ້ວກະບ້ານ ແລ້ວກະບ້ານໜອງແດງ ບ້ານໜອງແດງເນາະ ແລ້ວກະພີ່ນ້ອງ ຢູ່ບ້ານວັງບິງ ບ້ານວັງບິງພຸ້ນ ເຂົາໄປຢູ່ພຸ້ນ. ລົດໃຜຊະເມື່ອວານນີ້ນະ ທີ່ວ່າຕົກນະຫັ້ນ? ລົດ ເປັນສ່ຽວພໍ່ຂ້ອຍ. ສ່ຽວພໍ່ເຈົ້າບໍ່? ໂດຍ ສ່ຽວພໍ່ຂ້ອຍ. ຈີນຫັ້ນເດ້ ແລ້ວລາວເປັນຫົວໜ້າຮ້ານເລີຍເດ້ ກໍເອີ້ນ ເຂົາເປັນສ່ຽວຫັ້ນເດ້. ລາວໄປເຮັດແນວໃດ ລາວຄືອັນນັ້ນແທ້? ເປັນຫຍັງ? ບໍ່ ລາວໄປເຮັດແນວໃດ ລາວຄືຢາກໃຫ້ຂັບລົງຢູ່ໃນຫັ້ນ ລາວຢາກລອງເບິ່ງບໍ່? ບໍ່ ລາວບໍ່ຮູ້ເນາະ ລາວວ່າຄິດວ່າມັນຂຶ້ນໄດ້ ແຕ່ລາວບໍ່ເຫັນໝ່ອງທີ່ມັນເຈື່ອນນັ້ນ. ຂຶ້ນມາແລ້ວມັນຊິເບີດໆແດ່ໜ້ອຍໜຶ່ງເນາະ. ໂດຍ ມັນຊິເບີດໆ ແລ້ວເພິ່ນຂັບມາແບບສົງໄສເພີນນະພີ່ນ້ອງເນາະ ບໍ່ໄດ້ສັງເກດວ່າ ລາວວ່າເຮົາອາຍແທ້ ລາວວ່າແບບນັ້ນ ຊິແບບ ເພິ່ນວ່າໃດ? ລາວວ່າເຮົາອາຍແທ້ ຕົກຂຸມນະ. ເພິ່ນວ່າບໍ່ອາຍບໍ່? ແມ່ນ. ໂອ້ຍ ພີ່ນ້ອງເອີຍເນາະ ບໍ່ ກະບຸນເພິ່ນຍັງມີຢູ່ເນາະ. ຄັນວ່າລາວເຢື້ອງໆໄປຟາກແບບຖະໜົນແດ່ນະ ຮຽບຮ້ອຍລົດລາວເມື່ອວານນີ້ນະ. ນ້າບ່າວວ່າຄິດວ່າກະຈັງໜ້ານີ້ ອອກເບິດເລີຍເນາະ ຄົນກໍຈັກຊິເຈັບບໍ່ຈັກ ເຂົາວ່າເນາະ ພີ່ນ້ອງເອີຍ. ໂອ້ ຜູ້ປຶກເລິກໆໜຶ່ງໄປໂຕນເອົາເລີຍນະ ພີ່ນ້ອງເອີຍເນາະ. ລາວຄິດວ່າລາວຊິຂຶ້ນມາພີ້ບໍ່ລຽງ? ໂດຍ ລາວວ່າຊິຂຶ້ນມາພີ້ເລີຍ. ຂັບຂຶ້ນມາພີ້? ໂດຍ. ໂອ້ຍ ນ້ອຍເນາະ ໂຕນທຸບລົງຫັ້ນເລີຍມື້ວານ. ໂອ້ຍ ຖ້າບໍ່ມີລົດບ່າວບຸນກະຕ້ອງໄປຫາລົດມາລາກແຫຼະນະບ່າວເນາະ ມື້ວານນີ້ເນາະ. ພີ່ນ້ອງ ເພື່ອມັນຊິຂຶ້ນ ມັນໜັກແທ້ໆໄດ໋ ລົດກໍໄດ້. ນີ້ແຕ່ຍັງມີລົດທີມງານຢູ່ເນາະ ໄດ້ດຶງຂຶ້ນ ພີ່ນ້ອງເອີຍເນາະ. ຄັນວ່າຊິໃຫ້ຄົນຍູ້ຂຶ້ນນີ້ ປໍ ໃຊ້ເວລາເປັນເທົ່າໃດຊົ່ວໂມງບໍ່ໄດ້ ຈັ່ງຊິຂຶ້ນ. ປູກປີກ້ວຍ ເຂົາເຈົ້າກໍຮັບຊື້ເນາະ. ຫວຽດເຂົາເຈົ້າເຮັດໄດ້ກິນເນາະ ປີກ້ວຍເນາະ. ບໍ່ຮູ້ຄືກັນ. ເຈົ້າໄປເຮັດອັນນັ້ນບໍ່? ໄປເຮັດເຫຍື່ອຂະໜົມບໍ່? ເຫຍື່ອເຂົ້າປຸ້ນບໍ່? ແມ່ນ ເນາະ. ບາງທີປີກ້ວຍກໍຂຶ້ນ. ເຂົາເຈົ້າຂາຍປີເທົ່າໃດ? ປີລະ ບາງທີໂລ 2000 3000. ໂອ້ ປີມັນຊື່ໆເນາະ. ບາງທີໜໍ່ໄມ້ກໍຂຶ້ນ ຕ້ອງໄປຫາໜໍ່ໄມ້ອີກ. ເຈົ້າກໍໄປຫາແຫຼະໜໍ່ໄມ້ມາຂາຍ. ຕອນນັ້ນນະ ຊ່ວງເຂົາເຮັດອີ່ຫຍັງກໍ ຊ່ວງຈີນຫັ້ນແຫຼະ. ເຂົາໄປຫາໜໍ່ໄມ້ ເຂົາຊື້ ຮັບຊື້ໄປຂາຍຢູ່ອັນນັ້ນ ຢູ່ດົງຫາຫັ້ນເດ. ແລ້ວເຮົາໄປຫາພຸ້ນ ຢູ່ພຸ້ນ ຢູ່ປ່າພຸ້ນ. ສາມຄົນເຮົາຈະດີຈິງໆ. ຊ່ວງນີ້ມັນກະເລີ່ມອອກແລ້ວໜໍ່ໄມ້ ເຫັນເຂົາເຈົ້າຫ້ອຍ ບາງຄົນກະຍ່າງຂາຍ ພີ່ນ້ອງເອີຍເນາະ. ກະມັນຊິຮອດເດືອນ 9 ແລ້ວເດ້ ມັນຊິເຂົ້າພັນສາແລ້ວເດ້ເນາະ. ເດືອນ 9 ມັນກໍຍັງມີບໍ່ໜໍ່ໄມ້? ມີ ມັນຮອດເດືອນ 11 ພຸ້ນ. 12 ກໍມີບໍ່? 12 ກໍມີ ມີ ແຕ່ມັນຊິເປັນໜໍ່ໄມ້ໜໍ່ໝອກຫັ້ນແຫຼະ ມັນກໍເລີ່ມເບິດ ຖ້າຝົນເບິດຍາມໃດມັນກໍ ມັນແຫ້ງ ມັນຫຍັງມັນກໍບໍ່ອອກ ໜໍ່ໄມ້ກໍໄດ້ ເພາະວ່າມັນ ສົມມຸດວ່າມັນຊຸ່ມມັນກໍອອກ. ເດືອນ 12 ເຮົາກ່ຽວເຂົ້າແລ້ວມັນກໍເລີ່ມແຫຼະ ເລີ່ມຝົນເລີ່ມເບິດເລີ່ມຫຍັງ ມັນກໍ ສົມມຸດວ່າໝອກຕົກ ມັນກໍຊິປົ່ງອອກແບບພວກແໜງພວກຫຍັງມັນຫັ້ນແຫຼະ. ແຊບ ແກງໜໍ່ໄມ້ໜໍ່ໝອກນະ ນ້າບ່າວວ່າ. ແລ້ວໜໍ່ໄມ້ຍາມນີ້ກໍບໍ່ປານໃດແຫຼະພີ່ນ້ອງເອີຍເນາະ. ມັນຫຼາຍແລ້ວເດ້ເນາະ ດົນແລ້ວໄດ໋ບໍ່ໄດ້ກິນແກງໜໍ່ໄມ້. ແຕ່ຊຸມໃຈດີນີ້ເພິ່ນມັກ ພີ່ນ້ອງ ມັກອັນພວກໜໍ່ໄມ້ສົ້ມນະ ເວລາຊຸມເພິ່ນເອົາມາເຮັດຫຍັງລຽງ ມາດອງແມ່ນບໍ່? ແມ່ນ. ດອງແລ້ວກໍຕຳບໍ່? ຕຳໜໍ່ໄມ້ສົ້ມ. ໂດຍ ກິນກັບໝາກກະທິນ. ກິນກັບໝາກຫຍັງ? ມະເຂືອ. ໂດຍ ມະເຂືອ ໝາກກະທິນ. ກິນເຂົ້າເຊົ້າແລ້ວບໍ່? ຍັງ. ເປັນແນວໃດຄືບໍ່ກິນເຂົ້າເຊົ້າ? ຍັງບໍ່ຫິວບໍ່? ອາຫານຍັງບໍ່ທັນສຸກ. ຮະ? ເຮົາຍັງເຮັດວຽກຢູ່ເດ້. ປັດກວາດເຮືອນຊານຕິ. ອັນນີ້ຊິປູມ້ຽນເລີຍບໍ່ນີ້ນະ? ຫື? ເອົາອັນເສື່ອນ້ຳມັນແລ້ວ ເຈົ້າຊິປູມ້ຽນເລີຍບໍ່? ຫຼືວ່າຊິກູ້ບໍ່ ຫຼືວ່າຈັ່ງໃດ? ຫຼືວ່າປູປະເລີຍບໍ່? ກໍປູໄວ້ນີ້ແຫຼະ. ປະໄວ້ແບບນີ້ເນາະ. ມັນບໍ່ຄ່ອຍມີຂີ້ຝຸ່ນປານໃດດອກ ມັນ ອັນນ່າ ຫົນທາງມັນໄກຈາກເຮືອນເຈົ້າຢູ່ ເຮືອນເຈົ້າແຮ່ງຢູ່ບັກສູງໆໜຶ່ງ ມີແຕ່ປັດເອົາແຫຼະເນາະ. ປັດເອົາກໍໄດ້ຢູ່ດອກພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ເຮົາກໍຊິຂໍໂຕແຫຼະເນາະ ຢູ່ດີມີແຮງເນາະ. ມື້ນີ້ກໍນີ້ແຫຼະ ເຂົ້າມາຫາທາງນ້ອງເພິ່ນພີ່ນ້ອງເອີຍເນາະ. ມາກໍ ໂອ້ ຄິດວ່າເພິ່ນໄດ້ນອນສາມຄົນຊະດອກ ສຸດທ້າຍວ່ານອນຜູ້ດຽວວ່າຊັ້ນ. ໂອ້ ມື້ແລງນີ້ຫາໝູ່ມານອນນຳເປັນໝູ່ແຫຼະ. ເບິ່ງກ່ອນ. ກໍບໍ່ຢ້ານດອກເນາະ ນອນຜູ້ດຽວກໍໄດ້ເນາະ ປິດປະຕູໃສ່ກ່ອນແລ້ວກໍຮຽບຮ້ອຍ. ຄັນເຮົາຮູ້ນະ ເຮົາຢ້ານ ເຮົາຊິແລ່ນໜີແຫຼະ. ແຕ່ເຮົາບໍ່ຮູ້ເດ້ ຈຶ່ງເມືອເດ້. ຢ້ານຢູ່ນອນຜູ້ດຽວບັກມືດໜຶ່ງ ຄັນບໍ່ໄດ້ມືດແຄ່ ຄັນນ້ຳຕ້ອງໄປອາບຢູ່ພຸ້ນນະ ມັນກໍຢ້ານ ບາງທີເຮົາຂຶ້ນໄປນີ້ ໂອ້ ມັນຢ້ານ. ຊື້ໂຄມໄຟໃຫ້ເດ້ມາ. ຄັນມີຫ້ອງນ້ຳໃກ້ໆນີ້ ມີ ມີແລ້ວວ່າໂຄມໄຟ? ບໍ່ມີ. ຫ້ອງນ້ຳກໍຄືເກົ່າແຫຼະ ເຈົ້າບໍ່ມີອັນນ້ຳປະປາ ເນາະ. ມີຫ້ອງນ້ຳ ມີຫ້ອງນ້ຳ ບໍ່ມີອັນນ້ຳອາບກໍຄືເກົ່າແຫຼະພີ່ນ້ອງເອີຍ. ມັນບໍ່ຄືຟາກນັ້ນເດ້ ຟາກອັນເຕັງຈິງລາວພັດມີນ້ຳປະປາໃຊ້ ແລ້ວສະດວກແບບນັ້ນ ເປີດນ້ຳອາບເຂົ້າຫ້ອງນ້ຳສະບາຍຄືດອກແຄຫັ້ນເນາະ. ແຕ່ຟາກນີ້ມັນຢູ່ ຈັກຢູ່ຈຸດໃດນ້ຳປະປາເພິ່ນນະ ບໍ່ເຫັນເລີຍພີ່ນ້ອງ. ຕ້ອງຖາມເຂົາເຈົ້າແຫຼະ ຕ້ອງຖາມພໍ່ອັນ ອັນທີ່ວ່າເພິ່ນມາເຂົ້ານ້ຳປະປາຫັ້ນແຫຼະ ພີ່ນ້ອງເອີຍ. ແຕ່ຕ້ອງມີ ມັນກໍຕ້ອງມີຢູ່ແລ້ວເນາະ ລ້ຽງເນາະ. ໂດຍ. ແຕ່ບໍ່ຮູ້ວ່າມັນຊິຢູ່ຈຸດໃດແຄ່ນັ້ນແຫຼະພີ່ນ້ອງ ເພາະວ່າມັນຢູ່ໝ່ອງໂນ້ນເດ້ເນາະ. ຄິດຢ້ານເນາະ. ເຈົ້າກໍອາບນ້ຳແຕ່ຫົວຄ່ຳແຫຼະ. ບາງທີຂ້ອຍອາບນ້ຳນະ 11 12 ໂມງພຸ້ນ. 11 12 ໂມງກາງຄືນ. ບໍ່ວ່າ 11 12 ໂມງກາງຄືນນະ. ແຕ່ຕອນນັ້ນນະ ເຮົາອາບບັກດົນໜຶ່ງກໍຈະດີນະ ເຮົາອາບຕັ້ງແຕ່ 9 ໂມງ ເຮົາມານະ 11 ໂມງ. ອາບນ້ຳນີ້ 12 ໂມງກາງຄືນກໍອາບ. ອ້າວ ໂອ້ 6 ໂມງກໍພໍດີແຫຼະ 6 ໂມງ ເຮົາຍັງເບິ່ງໜັງເດ້ ກິນເຂົ້າກິນນ້ຳແລ້ວກໍຂຶ້ນມາພີ້ແຫຼະ. ແມ່ເພິ່ນບໍ່ມານອນນຳກັນພີ່ນ້ອງ ບໍ່ນອນເປັນໝູ່ ນ້ອງເພິ່ນຜູ້ຍິງໂຕຜູ້ດຽວຊ້ຳພີ່ນ້ອງເນາະ. ກໍຊິໄກເຕີບເດ້ ເຈົ້າເຮືອນພໍ່ຕູ້ເພິ່ນກໍໄດ້ ເຊົ້າວ່າຊິນອນນຳ. ນອນເປັນໝູ່ເຈົ້າຫັ້ນແລ້ວເນາະ. ໄປຊະລ້ຽງ ພໍ້ກັນໃໝ່ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີເນາະ. ສະບາຍດີ. ໄປພີ່ນ້ອງເອີຍ.